ເອົາ ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິມາສອນການຕັ້ງຄ່າການຄົ້ນຫາບລັອກເກີຂອງເຮົາເນາະ. ເອົາ ເລີ່ມກັນເລີຍເນາະ. ກ່ອນອື່ນກໍເຂົ້າໄປທີ່ບລັອກເກີຂອງເຮົາ, ເຂົ້າໄປທີ່ບລັອກເກີຂອງເຮົາ. ການຕັ້ງຄ່າຄົ້ນຫານີ້ມັນກະບໍ່ໄດ້ຍາກປານໃດເນາະ. ເຂົ້າມາທີ່ແດັຊບອດຂອງເຮົາ, ເຂົ້າໜ້າບລັອກເກີຂອງເຮົາ ແລ້ວເຂົ້າມາທີ່ການຕັ້ງຄ່າ, ການຕັ້ງຄ່ານີ້, ເຂົ້າມາທີ່ການຕັ້ງຄ່າພື້ນຖານ ແລ້ວລົງມາທີ່ຄ່າກຳນົດຂອງການຄົ້ນຫາເນາະ, ຄ່າກຳນົດຂອງການຄົ້ນຫາ, ຄລິກເຂົ້າໄປເລີຍ. ອັນນີ້ສຳລັບຄົນທີ່ຍັງບໍ່ທັນໄດ້ເຄີຍໃສ່ເນາະ, ມັນຈະບໍ່ມີເນາະ, ມັນຈະເປັນຈັ່ງຊີ້ ເມຕາແທັກ ຄົນທີ່ບໍ່ເຄີຍໄດ້ ຍັງບໍ່ທັນໄດ້ຕິດຕັ້ງເທື່ອເນາະ. ສະນັ້ນ ເຮົາມາກຳນົດນີ້ເນາະ, ເຮົາເປີດການໃຊ້ງານອະທິບາຍການຄົ້ນຫາເນາະ, ເຮົາຄລິກທີ່ໄຊນີ້, ຄລິກທີ່ໄຊນີ້ ແລ້ວໄປກັອບຊື່ເວັບໄຊຂອງເຮົາ, ເຊິ່ງຊື່ເວັບໄຊຂອງເຮົາແມ່ນຊື່ຫຍັງ? ນີ້ ຊື່ເວັບໄຊຂອງເຮົາຊື່ແມ່ນເມືອງລາວ, ຮຽກວ່າເມືອງລາວ. ຕົວຢ່າງວ່າຕັ້ງຊື່ເມືອງລາວເນາະ, ຕົວຢ່າງວ່າຕັ້ງຊື່ເມືອງລາວນີ້ ເອົາຊື່ຂອງເຮົາກັອບປີ້ມາ ວາງລົງໄປ. ນີ້ແມ່ນຊື່ເວັບໄຊຂອງເຮົາເນາະ, ຊື່ວ່າເມືອງລາວເນາະ, ສັງເກດເບິ່ງຢູ່ນີ້ເນາະ, ຊື່ເວັບໄຊຊື່ໃດລະເອົາໄປວາງໃສ່ເນາະ, ເພື່ອການຄົ້ນຫາມັນຈຶ່ງງ່າຍເນາະ. ຫຼັງຈາກນັ້ນເຮົາກໍບັນທຶກການປ່ຽນແປງເນາະ, ເຊິ່ງສ່ຳນີ້ເຮົາກໍສາມາດຄົ້ນຫາເຫັນໄດ້ແລ້ວ. ເຮົາລອງທົດລອງເບິ່ງ ເມືອງລາວ. ຕົວຢ່າງຄຳວ່າເມືອງລາວມັນກໍອອກມາເນາະ, ຄຳວ່າເມືອງລາວນີ້ເນາະ, ຄຳວ່າເມືອງລາວ, ພິມເມືອງລາວເຂົ້າໄປກໍຈະເຫັນຊື່ເວັບໄຊຂອງເຮົາປາກົດຢູ່ໃນອິນເຕີເນັດເນາະ, ຢູ່ໃນເວັບບຣາວເຊີເນາະ, ເຮົາກໍຄລິກເຂົ້າໄປນີ້ ຈະເປັນຊື່ເວັບໄຊຂອງເຮົາເນາະ. ນີ້ກໍເປັນຊື່ເວັບໄຊຂອງຂ້າພະເຈົ້າທີ່ໄດ້ສ້າງຂຶ້ນມາ ສ້າງຂຶ້ນມາເນາະ ເພື່ອຄົ້ນຫາ ເຜີຍແຜ່ຂໍ້ມູນຂ່າວສານ. ນີ້ເນາະ ນີ້ກໍເປັນເວັບໄຊຂອງຂ້າພະເຈົ້າ ເຊິ່ງສາມາດຄົ້ນຫາເນາະ ເບິ່ງໄດ້ເນາະ ຢູ່ໃນອິນເຕີເນັດເນາະ ເພື່ອອ່ານຂ່າວ ອັບເດດຂ່າວສານບ້ານເມືອງເນາະ, ມີຂ່າວທ່ອງທ່ຽວ ຂ່າວໄອທີອີກເນາະ ຂ່າວກິລາອີກ ຂ່າວພາຍໃນເນາະ. ນີ້ເອີ້ນວ່າການກຳນົດຄ່າການຕັ້ງຄົ້ນຫາ. ເອົາ ມາຮອດນີ້ກໍສິ້ນສຸດພຽງເທົ່ານີ້ເນາະ. ຂໍຂອບໃຈທີ່ທ່ານຕິດຕາມຮັບຊົມຮັບຟັງ.